ຂໍຈະເລີນພອນອອກຕົນຍາດໂຍມທັງຫຼາຍ. ອັນນີ້ກໍຄືພະພຸດທະຮູບທີ່ອອກຕົນຍາດໂຍມ ຫຼືວ່າຄະນະສາຍບຸນສາຍຍາດຕິທຳ ໄດ້ເປັນເຈົ້າພາບເຈົ້າສັດທາ ໄດ້ຮ່ວມກັນສ້າງຮ່ວມກັນສາ. ຕອນນີ້ກໍເຖິງຂັ້ນຕອນທີ່ຈະເກັບລາຍລະອຽດ ແລ້ວກໍຈະມີພິທີຫຼໍ່ ກໍຄືວັນທີ 9 ເດືອນ 7 ຫຼືວ່າວັນທີ 9 ເດືອນກໍລະກະດານີ້ແຫຼະເນາະ. ກໍຄືອອກຕົນຍາດໂຍມທັງຫຼາຍ ພະອາຈານກໍໄດ້ຕັ້ງຈິດຕັ້ງໃຈເພື່ອທີ່ຈະສ້າງພະພຸດທະຮູບອົງນີ້ເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ເອົາໄວ້ໃຫ້ກັບອອກຕົນຍາດໂຍມພຸດທະສາສະນິກະຊົນໄດ້ມາກາບມາໄຫວ້ ມາຖືສິນປະຕິບັດທຳ ສວດມົນພາວະນາ ເຈົ້າພາບເຈົ້າສັດທາທີ່ໄດ້ຮ່ວມກັນສ້າງຮ່ວມກັນສາ ກໍຈະໄດ້ບຸນໄດ້ກຸສົນຢ່າງນີ້. ພະພຸດທະຮູບອົງນີ້ກໍສູງນີ້ 3 ເມັດ 50 ໜ້າຕັກກໍ 2 ແມັດ ໃຊ້ທອງປະມານເກືອບ 2 ຕັນເນາະ. ຕອນນີ້ກໍທອງເຮົາກໍເອົາມາລຽງໄວ້ນີ້ ໃຫ້ເພື່ອອອກຕົນຍາດໂຍມຜູ້ໃດທີ່ມີຈິດສັດທາ ບອກ ໂອ້ ອາຈານ ຂ້ານ້ອຍຂໍຮັບເປັນເຈົ້າພາບເຈົ້າສັດທາແດ່. ທອງກິໂລລະເທົ່າໃດ? ທອງນີ້ກິໂລລະ 600,000 ກີບ. ຫຼືວ່າບາງຄົນວ່າ ອາຈານ ຂ້ານ້ອຍຂໍຮ່ວມເຄິ່ງກິໂລໄດ້ບໍ່? ເຄິ່ງກິໂລກໍໄດ້ 300,000 ກີບ. ຫຼືວ່າບາງຄົນວ່າ ອາຈານ ຂ້ານ້ອຍຂໍຮ່ວມເກາະຮ່ວມຫ້ອຍ 10,000 ກີບ 20,000 ກີບ ຫຼືຕາມກຳລັງສັດທາໄດ້ບໍ່? ໄດ້. ເພາະສະນັ້ນແລ້ວ ພິທີຫຼໍ່ພະພຸດທະຮູບກໍຄືວັນທີ 9 ເດືອນ 7 ປີ 2025 ຢູ່ວັດປ່າບຸນນະລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ມາຮ່ວມອຸໂປໂມທະນານຳກັນເດີ ອອກຕົນຍາດໂຍມເດີ ຢ່າຕົກຂະບວນບຸນເດີ. ອ້າວ ອັນນີ້ກໍຄະນະສາຍບຸນແຖວໃດອັນນີ້? ບ້ານນາຊາຍທອງເໜືອ. ອໍ ບ້ານນາຊາຍທອງເໜືອ ມາຮ່ວມອຸໂປໂມທະນາບູຊາທອງ ຜູ້ລະໂລ ຜູ້ລະ 5 ຂີດ ຫຼືຕາມກຳລັງສັດທາ. ອັນນີ້ຄະນະສາຍບຸນມາຈາກໜອງແຕ່ງ ໜອງໜ້ຽວ ໂອ້ ມາບູຊາທອງ ຮ່ວມສ້າງພະພຸດທະຮູບ. ອ້າວ ນີ້ກໍອອກຕົນຍາດໂຍມມາບູຊາທອງສ້າງພະພຸດທະຮູບເນາະ. ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍເດີ ຜູ້ລະໂລ 2 ໂລ ຜູ້ 5 ຂີດ ຜູ້ເຄິ່ງຂີດ. ບາງຄົນກໍຮ່ວມເກາະຮ່ວມຫ້ອຍຮ່ວມແຂນນຳກັນ. ສາທຸ ສາທຸ. ອັນນີ້ກໍພໍ່ໃຫຍ່ລາວພາຍາດຕິພີ່ນ້ອງມາຮ່ວມອຸໂປໂມທະນາທອງຄົນລະໂລໄດ໋.